ເອົາປະໄວ້ຕັ້ງແຕ່ມື້ຄືນນີ້ພຸ້ນເດ້ນີ້ ບໍ່ໄດ້ເອົາລົງເລີຍ ຊື້ໄວ້ແຕ່ວານນີ້ພີ່ນ້ອງເອີຍເນາະ ຊື້ໄວ້ແຕ່ວານ ລົງໄປຊື້ຢູ່ພຸ້ນແຫຼະ ອັນຢູ່ສະຫວັນເນາະ ມາແຕ່ໄກເຕີບເດ້ນີ້ກະ ຢູ່ເຊໂນບໍ່ມີບໍ່? ບໍ່ມີເລີຍ ຢູ່ເຊໂນບໍ່ມີວ່າແກ ເອີຍ ເນົ່າເບິດແລ້ວ. ລ້ຽງເສືອເພິ່ນໄໝລູກ? ໂອເຄ ວາງເລີຍ ເດີ ອຶບ ໃສ່ ໂອ້ ໄດ້ຕຽງໃໝ່ ເອົາ ແມ່ລຸກກ່ອນເດີ ໂດຍ ໂດຍ ວາງ ອຶບ ອຶບ ໄດ້ແລ້ວນີ້ ຫາແນວໃໝ່ເຮັດແລ້ວ ບໍ່ໃຫ້ຢູ່ຊື່ໆເນາະ ເຊັດບາດ ໃຫ້ຜັກໃນຫຍ້າກໍມີ ບາດນີ້ ອັນນີ້ບົວ ໂດຍ ບົວຫົດຜັກເນາະ ມື້ນັ້ນເຫັນນ້ອງອີເພິ່ນອາບນ້ຳມື້ນັ້ນເນາະ ປາໂທ້ ປູກເອົາຢູ່ເຮືອນມາກິນຢູ່ພີ້ແຫຼະ ປູກໃຫ້ມັນເປັນໝາກເດີ ໂດຍ ດຽວຊິມາອັນ ໂດຍ ເອົາມາກິນນຳ ໂດຍ ໃນເລີຍບໍ່ຫຳ ໂອ້ຍ ຄັກອີ່ຫຼີອັນນີ້ເນາະ ໂອ້ ໜິບໃນເລີຍ ເຈັດ ເຊື່ອ ເງິນເດືອນຊື້ເຄື່ອງພີ່ນ້ອງເອີຍເນາະ ແລ້ວກໍມີເງິນເດືອນຊື້ເຄື່ອງ ໜຶ່ງ ບໍ່ແມ່ນໄກ່ຂຶ້ນຕອນເຂົ້າ ສອງ ເຈົ້ານະບໍ່ເຖິກ 300,000 50 60 70 80 380,000 ເນາະ ເງິນທີ່ເຫຼືອຊື້ເຄື່ອງ ກໍຊິມອບໃຫ້ທາງອັນແມ່ເພິ່ນເກັບໄວ້ເລີຍເນາະ ໄວ້ໃຊ້ຈ່າຍໃນຄອບຄົວນັ້ນເດີແມ່ເດີ ໂດຍ ໃຫ້ຖົງໃຫ້ໄຖ່ໄວ້ພີ່ນ້ອງເອີຍ ໂດຍ 380,000 ເນາະ ເປັນເງິນຂອງທາງອັນແມ່ຍາຍຕາເດີແມ່ເດີ ໂດຍ ຜູ້ທີ່ວ່າບ່າວແສນຊື້ເຄື່ອງມາໃຫ້ຮອບກ່ອນນັ້ນແຫຼະພີ່ນ້ອງເອີຍເນາະ ທັງເສື້ອຜ້າໜ້າແພ ຄວາມຢູ່ຄວາມກິນຮອບກ່ອນຫັ້ນເນາະ ແລ້ວກະຕໍ່ມາກະເປັນເຂົ້າເປັນນ້ຳ ຮອບທີສາມມາກະເປັນຕຽງເປັນຫຍັງນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ເດີພີ່ນ້ອງເອີຍເນາະ ຕອນນີ້ກໍເດີນທາງມາຮອດໝ່ອງພັກໝ່ອງເຊົາທີ່ຢູ່ອາໄສຂອງທາງນ້ອງອີເພິ່ນແລ້ວພີ່ນ້ອງເອີຍເນາະ. ມື້ວານນີ້ມາບໍ່ຮອດພີ່ນ້ອງເອີຍ ຄ່ຳກ່ອນເນາະ ມື້ນີ້ແກ່ເຂົ້າມາຮອດພຸ້ນພີ່ນ້ອງເອີຍເນາະ. ສະບາຍດີເດີເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຊ່ວງຕອນ 11 ໂມງພີ່ນ້ອງເອີຍເນາະ ພໍ້ກັນຢູ່ບ້ານນ້ອງອີມື້ນີ້ພີ່ນ້ອງເອີຍເນາະ. ຊື້ຕຽງມາໃຫ້ເພິ່ນມື້ນີ້ພີ່ນ້ອງເອີຍເນາະ ຊື້ຕຽງ ຊື້ໃນພວກໃນຫຍັງຫັ້ນແຫຼະ ຕາມທີ່ບ່າວແສນເຄີຍແຈ້ງໄວ້ແຕ່ກ່ອນຫັ້ນແຫຼະເນາະ. ມື້ນີ້ກໍຊື້ມາໃຫ້ເພິ່ນຄົບບັດນີ້ພີ່ນ້ອງເອີຍເນາະ ຕາມທາງແມ່ຍາຍຕາເພິ່ນບອກເດີເນາະພີ່ນ້ອງເນາະ ເປັນຕຽງເປັນເຄື່ອງຕ່າງໆ ທີ່ວ່າບ່າວແສນຊື້ມາໃນຮອບກ່ອນ ແລ້ວກະຖືວ່າເປັນງົບ ຫຼືວ່າເປັນເງິນຂອງທາງແມ່ຍາຍຕາເບິດເນາະພີ່ນ້ອງເນາະ. ທັງເສື້ອຜ້າໜ້າແພ ກະຕົ້ມຂະໜົມນົມເນີຍ ແນວຢູ່ແນວກິນ ແລ້ວກະເຂົ້ານ້ຳຈ້ຳປາ ແລ້ວກະເປັນຕຽງເນາະ ໃນຊຸດນີ້ພໍດີສາມເທື່ອພີ່ນ້ອງເອີຍເນາະ ບ່າວແສນຊື້ມາ ເພາະວ່າທະຍອຍເອົາມາໃຫ້ເພິ່ນເນາະ. ກະຂໍຂອບຄຸນຂອບຄຸນທາງແມ່ຍາຍຕາຫຼາຍໆເດີແມ່ເດີເນາະ ທີ່ວ່າຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ. ໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ. ປີໃໝ່ນີ້ກະຂໍໃຫ້ຢູ່ດີມີແຮງເນາະ ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພທຸກເສັ້ນທາງເດີແມ່ເດີເນາະ. ແລ້ວກະ ເອົາ ພີ່ນ້ອງເອີຍ ກ່ອນເຂົ້າໄປຕິດຕາມຮັບຊົມ ກະຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ ແລ້ວກະຝາກພີ່ຝາກນ້ອງເນາະ ສະໜັບສະໜູນເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ແລ້ວກະຂອບຄຸນຂອບຄຸນຫຼາຍໆທີ່ບໍ່ກົດຂ້າມໂຄສະນາໄປພີ່ນ້ອງເອີຍເນາະ. ໄປ ເຂົ້າໄປເບິ່ງບົດຊົມນຳກັນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ໄປ ເດີນທາງມາກັບບ່າວຈິດມື້ນີ້ກັນເນາະ ບ່າວຈິດບ່າວຄຳພີ່ນ້ອງເອີຍ. ບ່າວຕ້າເພິ່ນກໍຊິມາຢູ່ເນາະ ເພິ່ນຕາມທາງຕາມຫຼັງຂຶ້ນມາ. ບ່າວຈິດເພິ່ນໄປຫານ້ອງກິກເນາະ ໄປຫານ້ອງກິກພີ່ນ້ອງເອີຍ. ໂອ້ຍ ໂອ້ຍ ຕົກໃຈເບິດເນາະອັນນີ້ ຕົກໃຈເບິດເລີຍອັນນີ້. ອາຈໍນີ້ເນາະ ໂຕ ບໍ່ແກ້ວພີ່ນ້ອງເອີຍ. ພາກັນເຮັດຫຍັງອັນນີ້? ຮະ ເຮັດຮ້ານ? ແມ່ນ. ຮ້ານ ເຮັດຫ້າງໃຫ້ເດັກນ້ອຍນັ່ງຫຼິ້ນ. ໂອ້ ເຮັດຮ້ານນັ່ງບໍ່? ແມ່ນ. ບໍ່ມີໝ່ອງນັ່ງເນາະ. ແມ່ນແລ້ວ. ບໍ່ມີໝ່ອງນັ່ງກໍເລີຍເຮັດຮ້ານບາດນີ້. ໂດຍ ໂດຍ ສະບາຍດີບໍ່ແກ້ວ. ໂດຍ ສະບາຍດີ. ໂດຍ. ມາຄົນດຽວບໍ່ເຈົ້າ? ມື້ນີ້ມາຄົນລະຄັນກັບບໍ່ຈິດເລີຍມື້ນີ້. ເຈົ້າ. ມາຜູ້ດຽວ ແຕ່ວ່າບໍ່ຈິດເພິ່ນຕອນແລງນະ ມາກະມານີ້ແຫຼະພີ່ນ້ອງເອີຍເນາະ ມານຳກັນ ແຕ່ວ່າເພິ່ນຕອນແລງເພິ່ນຊິໄປເອົາຊີ້ນໝູ. ຊີ້ນໝູ. ໂດຍ ວ່າຍັງຊິໄດ້ແຍກກັນອີກຢູ່ຊີ້ນະ. ໂດຍ ແຕ່ເກົ່າກໍມາກັບບ່າວສາລີພີ່ນ້ອງເອີຍເນາະ ມາບ່າວສາລີລາວໄປຂຶ້ນຄຳມ່ວນ. ເຈົ້າ. ຊິເຮັດຕຽງເນາະ ແມ່ນ ຊິເຮັດໝ່ອງນັ່ງ. ແມ່ນລະ. ໂທ້ ເດັກນ້ອຍນັ່ງຫຼິ້ນປົກໆແປກໆ. ດຽວເອົາມາເຮັດກິນເຮັດນັ້ນ. ເອົ້າ ຊັ້ນເນາະ ຊິໄດ້ແກ່ມື້ຄືນແລ້ວສະບັດນີ້ເນາະ. ບໍ່ແສນແກ່ມານະ ບໍ່ແກ້ວເຮັດແຫຼະພີ່ນ້ອງເອີຍ. ເອົ້າ ໃຫ້ແກ່ມື້ຄືນຢູ່ບໍ່? ບໍ່ແລ້ວ ມາແລ້ວກໍ ຫຍອກກັນພີ່ນ້ອງເອີຍເນາະ. ວ່າແລ້ວກໍທາງບ່າວແກ້ວເພິ່ນກໍບໍ່ຮູ້ເນາະວ່າຊິມີຕຽງມີຫຍັງເຂົ້າມາເນາະ ບ່າວແກ້ວ. ເຮັດຊີ້ກໍດີຄືກັນ ມັນກໍກວ້າງເນາະ. ໂດຍ. ມັນກໍກວ້າງດີພີ່ນ້ອງເອີຍ ພໍໄດ້ນັ່ງເນາະ. ແມ່ນ. ມາຮອດແຕ່ດົນແລ້ວບໍ່ ບ່າວແກ້ວ? ກໍມາຮອດຫວ່າງໃດນີ້. ໂອ້ ໂດຍ ໂດຍ. ພີ່ນ້ອງເອີຍ ເພິ່ນພານ້ອງໆເພິ່ນເຮັດເນາະ. ຈັກໜ້ອຍດຽວຈັ່ງພາກັນໄປຫາມຕຽງມາເນາະ. ໃສ ອັນແມ່ຢູ່ບໍ່? ຢູ່ບໍ່? ຢູ່ ຢູ່ເນາະ. ປີນີ້ມັນກໍຮົ່ມຕະຫຼອດເລີຍຢູ່ນີ້ເນາະ. ຄັກໆໆ ພີ່ນ້ອງເອີຍ. ບໍ່ໄດ້ພ້າວຕິມື້ນີ້ເຈົ້າກໍໄດ້? ກະບໍ່ໄດ້ພ້າວບໍ່ໄດ້ ບໍ່ແກ້ວ. ໂດຍ. ໂດຍ. ພ້າວ ພໍດີເພິ່ນມາອັນເຈາະນ້ຳໃຫ້ນ້ອງກິກ ແລ້ວກະຢູ່ນຳກັນ ເບິ່ງນຳກັນ. ເອົ້າ ມື້ນີ້ເພິ່ນມາເຈາະນ້ຳໃຫ້ນ້ອງກິກບໍ່? ແມ່ນແລ້ວ. ອໍ ທາງໃດນະ? ຮະ? ທາງບໍລີບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ແຕ່ວ່າຍັງທັນໄດ້ມາເນາະ? ແມ່ນ. ໂອ້ ໂດຍ ໂດຍ ດຽວເຂົາຊິເຂົ້າໄປຫາລາວຢູ່. ໄປພີ່ນ້ອງເອີຍເນາະ ດຽວເຂົ້າມາຫາທາງແມ່ເພິ່ນກ່ອນ. ໂຕ ສະບາຍດີແມ່. ໂດຍ ສະບາຍດີເນາະ. ພາເຂົ້າໄປນັ່ງໃນພຸ້ນກໍໄດ້ແມ່ ມັນຈັ່ງບໍ່ບິດແດດແດ່ເນາະ. ນ້ອງເອ ສະບາຍດີປ້າລຸງດູ. ໂຕ ສະບາຍດີລະ. ໂອ້ ໃສ່ຊຸດງາມມື້ນີ້ເນາະ. ຊຸດອາບ່າວຊື້ມາໃຫ້ນະບໍ່? ເອົາແມ່. ຢ່າໂລດລູກ ຢ່າໂລດ ບໍ່ເປັນຫຍັງດອກ ແມ່ຢ່າໂລດ. ມັນຍັງໜີບຍາກແດ່ໜຶ່ງ. ໂດຍ ດຽວໆ ເອົາໜີບໄມ ມາລູກ ເນາະ. ໂຕ ຜູ້ນີ້ບໍ່ ຜູ້ຍິງນະ? ໂດຍ ມາແຕ່ຖຽງນ້ອງກິກ. ມາແຕ່ຖຽງນ້ອງກິກບໍ່? ໂດຍ. ອໍ ຄືວ່າໄດ້ຍິນວ່າເພິ່ນຊິມາເຈາະນ້ຳບໍ່? ໂດຍ ຍັງຊຳມ້ອຍອີ່ຫຼະ ໜູບໍ່ລຸກຊົງ. ເອົາ ເພິ່ນຍັງທັນໄດ້ເຂົ້າມາເນາະ. ນຸ່ງນະ ໂດຍ. ວ່າປົກກະຕິກະເພິ່ນກໍເຂົ້າມາແລ້ວຊ່ຳນີ້ເນາະ. ໂອ້ ມາທາງນ້ຳມັນຊຸມແມ່ມື້ນັ້ນ ເພິ່ນຊິແລ້ວ ແລ້ວ ເພິ່ນແລ້ວ ແລ້ວແລ້ວໄດ໋. ມານີ້ຊຳມ້ອຍ ຢ້ານບໍ່ ຢ້ານວ່າເພິ່ນ ຈັກວ່າມີວຽກ. ສຳມິດມານີ້ຫະ. ເຈົ້າລູກດຶງລົງໃຫ້ສົ່ງ. ນ້ອງອີບໍ່ໄດ້ຫົດຜັກບໍ່ມື້ນີ້? ຫົດແລ້ວແຫຼະ? ຍັງບໍ່ຄ່ຳ. ຄ່ຳບໍ່ແລ້ວເນາະ. ໂດຍ. ໄດ້ຫຍັງກິນກັບເຂົ້າມື້ນີ້? ຮະ? ຈີ່ຊີ້ນນີ້ນະ ບອກເພິ່ນ. ປີ້ງຊີ້ນບໍ່? ປີ້ງຊີ້ນ. ໃຜເອົາໃຫ້? ໃຜເອົາໃຫ້? ຮະ? ເອົາ ລອງວ່າໃໝ່ ໃໝ່ເບິ່ງດູຫາ ຈື່ໄດ້ຢູ່ບໍ່ ຄົນເອົາໃຫ້ ເອົາຊີ້ນຕອກໃຫ້ເບິ່ງນະ. ເຈົ້າ ຢ່າ. ຮະ? ລອງເວົ້າໃໝ່ເບິ່ງດູຫາ. ເອົາເບິ່ງ ເອົາເບິ່ງດູ. ນັ່ງ ນັ່ງແຈກລູກ ນັ່ງແຈກ ນີ້ ໃຜຊິຍ່າງໄປຍ່າງມາ ຈັກເທື່ອ ບໍ່ດື້ເດີລູກເດີ. ເພິ່ນກໍຍັງນັ້ນຢູ່ເນາະ ນ້ອງໆເພິ່ນກະ. ຍັງບໍ່ຈື່. ຍັງບໍ່ທັນຈື່. ເປັນຫຍັງ ເປັນຫຍັງ ພີ່ນ້ອງເອີຍ. ເພິ່ນຍັງບໍ່ຈື່. ຜູ້ນີ້ຍັງແບບວ່າອັນນັ້ນຢູ່ຜູ້ນີ້ເນາະ. ໂດຍ. ຍັງຕິດແມ່ຢູ່. ຍັງຕິດແມ່. ແມ່ລ້ຽງແຕ່ແດງໆ ອໍ ລູກເອີຍ. ລ້ຽງແຕ່ນ້ອຍ ແຕ່ຕິດພະລາຍ ໂດຍ ແຕ່ຕິດພະລາຍ. ອໍ ແມ່ເຖົ້າລ້ຽງເອົາ. ແລະຕິດແມ່ ແມ່ເຂົາມາກໍເຂົາບໍ່ຊໍ. ຕິດແມ່ພີ້ ແມ່ຜູ້ລ້ຽງພີ້. ມາຕິດແມ່ແຫຼະ ແມ່ໄປໃສ ໄປນຳແມ່ໄປໃສ ແມ່ໄປຫາກົມຫາກິນກາງຄ່ຳກາງຄືນ ແມ່ໄປກ້ານໄປຫຍັງ ໄຫ້ຫາເຫັນຕະຫຼອດ ແມ່ມາ. ພີ່ນ້ອງເອີຍເນາະ ອັນນີ້ກໍໝ່ອງຢູ່ໝ່ອງນອນ. ໂດຍ ນອນຢູ່ນີ້ຕິແມ່? ແມ່ນອນຢູ່ຕາລາງ. ຮະ ນອນຢູ່ນີ້ບໍ່ ບາດນີ້ນະ? ໂດຍ ແມ່ນອນຢູ່ຕາລາງ. ຊຸມລູກຂຶ້ນນອນຖຽງ. ນ້ອງອີ ວ່າແກ້ວເພິ່ນມາເຮັດຕຽງໃຫ້ມື້ນີ້ເນາະ. ໂດຍ. ພານ້ອງເຮັດຕຽງ. ອາລີເພິ່ນຍັງບໍ່ທັນໄດ້ເຂົ້າມາເນາະ. ຍັງ ເພິ່ນວ່າຄ່ຳພຸ້ນແຫຼະ ຄ່ຳພຸ້ນແຫຼະເນາະ ເພິ່ນນະ ເຫັນເພິ່ນບອກວ່າບອກນ້ອງກິກໃຫ້ແດ່ເດີວ່າ. ເຂົ້າຮົ່ມ. ແມ່ນບໍ່? ມັນເຂົ້າຮົ່ມໝູ. ເອົາໄປບອກນ້ອງກິກໃຫ້ແດ່ເດີວ່າ ແຕ່ວ່າລູກນີ້ຊິສວາຍວ່າຄ່ຳ ບາງທີກໍທ່ຽງວ່າມາ ແລ້ວໄປບອກນ້ອງກິກ ແຕ່ລະເພິ່ນຍັງບໍ່ທັນໄດ້ມາງ່າຍເດີວ່າ. ມາແຕ່ກັບບ່າວລີກ່ອນວ່າ ກັບບ່າວຍາວວ່າ. ອໍ ໂດຍ ແລ້ວໄປບອກເພື່ອນ. ຄ້າງໝູ່ໜຶ່ງໄວ້ ແລ້ວກໍໄປບອກຊຸມເພື່ອນ ໃຫ້ເພິ່ນຢູ່ເນາະ. ມັນຄື ຢ່າຍາດ ຢ່າຍາດ ດຽວ ຢ່າຍາດກັນ. ໄປບອກນ້ອງກິກວ່າ ຄັນວ່າມີຄົນເຂົ້າມາຖາມ ໄປບອກແດ່ເດີວ່າ ໂດຍ ວ່າຊິບອກໃຫ້ຢູ່ດອກວ່າ. ບໍ່ຢ້ານນະ ພວກນ້ຳສ້າງບໍ່ຈັກບ່ອນລົງ ດຽວຊິໄປ ຂອງແມ່ກໍໃຊ້ສະດວກແລ້ວວ່າບັດນີ້ເນາະ. ໂດຍ. ໃຊ້ສະດວກສະບາຍແລ້ວບັດນີ້ເນາະ. ໂດຍ ໂດຍ. ໃຊ້ສະດວກສະບາຍແບບບໍ່ຍາກແລ້ວບັດນີ້. ໂດຍ. ນ້ຳໃສແລ້ວບໍ່ແມ່? ໃສແລ້ວ. ໂອ້. ໃສແລ້ວ ໃຊ້ອັນນັ້ນແຫຼະລູກເອີຍ. ລູກ ໄດ້ໃຊ້ແລ້ວລູກເອີຍ ມີແຮງແລ້ວ. ໂດຍ. ບໍ່ໄດ້ ສະດວກສະບາຍແລ້ວບັດນີ້ເນາະ. ໂດຍ. ບໍ່ໄດ້ໄປຕັກນ້ຳນົກນ້ຳໜອງແລ້ວບັດນີ້. ໂດຍ ບໍ່ໄດ້ໄປຕັກໄກ ນ້ຳກິນແບບບາງເຫິງຍັງໄປຕັກລູກເອີຍ. ເຫິງຍັງໄປເອົາເທື່ອໜຶ່ງ. ແຕ່ເກົ່ານ້ຳກິນລາງເທື່ອກໍມາເຮັດນ້ຳໃຊ້ ອາບໃນໜອງ. ໂດຍ. ອັນນີ້ຊຸມລູກອາບຢູ່ຫັ້ນ. ນັ່ງຢູ່ລູກ ນັ່ງຢູ່. ໄປຊະນ້ອງອີ ໄປກັບແມ່ແລ້ວ ໄປ ດຽວບ່າວແສນຊິເອົາຕຽງເອົາຫຍັງມາລົງ ພີ່ນ້ອງເອີຍເນາະ. ໄປເອົາເຄື່ອງໄປ ພີ່ນ້ອງເອີຍ. ໄປວ່າ ໄປ. ດຽວໄປເອົາເຄື່ອງກ່ອນ ພີ່ນ້ອງເອີຍເນາະ. ກູກໍມາເງິນນຳຖົງມາກີບກູເນາະ. ອໍ ໂຕເອົາເຟືອງບໍ່ ບໍ່ແມ່ນຫຍ້າເນາະ ເນາະ. ເຟືອງ. ຈ້າມເຟືອງເນາະ. ໂອ້ຍ ເຟືອງ. ນີ້ເຟືອງໃສ່. ບີບເຟືອງໃສ່. ໂດຍ. ໂດຍ. ເດ້ ອີ ກູຫາຖົງມາກີບກູຢູ່. ດຽວນັ່ງຢູ່ນີ້ກໍໄດ້ແມ່ ດຽວແມ່ຖ່າຍຢູ່ນີ້ເດີ. ໂດຍ. ໃຫ້ລູກຊິຖອຍລົດມານີ້ໃກ້ໆນີ້ ມັນຈະ ໂດຍ ມັນບໍ່ໄກປານໃດ. ໂດຍ. ມັນຮົ່ມໄປໜ້ອຍເນາະ ມັນກໍເລີຍເອົາໄປຈອດຢູ່ຫັ້ນ. ດຽວມາຖອຍມາເອົາລົງໄດ້ແລ້ວກໍຈັ່ງເອົາລົດເຂົ້າໄປໄວ້ຮົ່ມ. ໂດຍ. ມີຮົ່ມແດ່ເດ້ເນາະ. ໂດຍ. ດຽວເອົາຕຽງໃໝ່ມານັ່ງເດີ. ໂດຍ. ເອົາ ພີ່ນ້ອງເອີຍ ດຽວມາ ບ່າວແກ້ວ ອັນມາເອົາຕຽງລົງຊ່ອຍແດ່. ໂດຍ. ດຽວຫາມຕຽງລົງກ່ອນເນາະ. ມາ ພີ່ນ້ອງເອີຍ ດຽວເຮົາຊິແກ້ເຊືອກຊະກ່ອນເນາະ. ແກ້ເຊືອກກ່ອນ ພີ່ນ້ອງເອີຍ. ເອົາປະໄວ້ຕັ້ງແຕ່ມື້ຄືນນີ້ພຸ້ນເດ້ນີ້ ບໍ່ໄດ້ເອົາລົງເລີຍ. ຊື້ໄວ້ແຕ່ວານນີ້ ພີ່ນ້ອງເອີຍເນາະ. ຊື້ໄວ້ແຕ່ວານ ລົງໄປຊື້ຢູ່ພຸ້ນແຫຼະ ອັນຢູ່ສະຫວັນເນາະ. ມາແຕ່ໄກເຕີບເດ້ນີ້ກະ. ຢູ່ເຊໂນບໍ່ມີບໍ່? ບໍ່ມີເລີຍ ຢູ່ເຊໂນບໍ່ມີ ເຂົາກະຢູ່ແຖວ ເພາະວ່າມັນກະມີແຕ່ຕຽງວ່າລາຄາມັນຈະແພງເດ້ໂຕນັ້ນນະ. ໂຕນີ້ຕຽງລະ 300,000 ໂຕນີ້. ແມ່ນ ໜ່ວຍລະ 300,000 ແຕ່ກີ້ 280,000 ແຕ່ກີ້ ນີ້ມັນຂຶ້ນແລ້ວ. ຫຼືວ່າເຮົາຕູດລົງມາກ່ອນບໍ່? ເຮົາຕູດມາແລ້ວກະເຮົາຈັ່ງຍໍລົງເທື່ອລະອັນ. ເນາະ. ປ້າ ກັບເຂົ້າແຕ່ວານນີ້ລືມເອົາລົງເລີຍ ເນົ່າເບິດແລ້ວ. ອັນຍັງເຊື່ອເພິ່ນໄໝລູກ? ໂອເຄ ວາງເລີຍ. ເດີ ອຶບ ໃສ່ ໂອ້ ໄດ້ຕຽງໃໝ່. ເອົາ ແມ່ລຸກກ່ອນເດີ. ໂດຍ ໂດຍ. ວາງນີ້ເລີຍໄດ໋. ໂດຍ ໂດຍ. ເອົາທ່າໄດ້ບໍ່ແກ້ວ? ອັນນີ້ກໍໄດ້. ທ່ານີ້ເນາະ. ໂອ້ ໄດ້ຫຍັງຈັດໃໝ່ບໍ່ເດ້? ອຶບ ອຶບ ໄປ ປີນໄປເລີຍ. ອຶບ ຖາມປາກເດີ ເພິ່ນຖາມເດີ ປາກເດີ ເພິ່ນສະບາຍດີ ແລ້ວກໍໂດຍ ສະບາຍດີ. ອ້າວ ເປັນຫຍັງເນາະ ຍໍຕຽງລົງແລ້ວແດ່ເນາະ. ຂອບໃຈທາງບ່າວແກ້ວເພິ່ນ ເປັນຫຍັງເອີຍ. ໂອ້ ບ່າວຕ້າກໍມາຮອດພໍດີເລີຍ. ໂດຍ ຄັກບໍ່? ຄັກແທ້. ເອົາມາ ຕ້ອງ ເອົາ ຂະຫຍັບໃໝ່ ໃຫ້ມັນເດີງ. ດິນ ດຽວຈັ່ງຈັດວາງໃໝ່ເນາະ. ສອງຕຽງ ພີ່ນ້ອງເອີຍ 300,000 ໄດ້ເດ້ດຽວນີ້ນະ. 300,000 ເລີຍ. 300,000 ເລີຍ. ຕະກີ້ 280,000 250,000 260,000 ຕະກີ້ ຂຶ້ນແລ້ວດຽວນີ້. ເອົາມາຕໍ່ກັນເນາະ. ໝ່ອງໃດຮົ່ມກໍຕັ້ງໃສ່ໂລດເລີຍແມ່ເດີ. ໂດຍ ໂດຍ. ໝ່ອງໃດຮົ່ມກໍຕັ້ງ ເອົາໄປຕັ້ງໃສ່ໂລດ. ໂດຍ. ພີ່ມານັ່ງຢູ່ຕຽງພີ້. ພີ່ມານັ່ງຢູ່ຕຽງໃໝ່ພີ້ບາດນີ້. ໄປລູກ. ລູກມານັ່ງຢູ່ຕຽງໃໝ່ພີ້. ໄດ້ຕຽງໃໝ່ກໍມານັ່ງຢູ່ຕຽງພີ້ແລ້ວ ເຫັນບໍ່ເນາະ. ໂດຍ. ມາດຽວມັນກ້ຽງມັນດອກ. ໂດຍ. ອັນນັ້ນ ຫ້ອງກ່ອນ ຫ້ອງກ່ອນໜ້ອຍໜຶ່ງ. ກ້ຽງມັນດອກ. ໂດຍ. ມາຈັ່ງວ່າຊັ້ນກໍຫຍັບເຂົ້າມາຄຸມກັນ. ຮະ ໃຫ້ຄຸມກັນເນາະ. ຫາຍຫຼັງຕຶ້ມບໍ່ແຮງເດ້. ເອົາມາຫ້ອງ ຫ້ອງບາດນີ້. ໂອເຄ ໃຄແນ່ບາດນີ້ເນາະ. ນັ່ງລົງ. ໂອ້ ກວ້າງຄັກເນາະ. ໂດຍ. ໄດ້ສອງຕຽງ ພີ່ນ້ອງເອີຍ. 600,000 ໄດ້ເນາະ. ດີ 600,000 ຊື້ໄວ້ແຕ່ວານນີ້ພຸ້ນ ຂ້ອຍບໍ່ໄດ້ເອົາລົງເລີຍ. ບໍ່ ໂອ້ ຄຳໄປແກ່ມື້ນີ້ຍັງບໍ່ທັນມາດອກ ອີ່ນະ. ຢູ່ລະ ໄປເອົາຢູ່ໄຟແດງຫັ້ນນະຫວາ? ຢູ່ໝ່ອງອັນໄຟແດງ. ເປັນໃດ ຄືບໍ່ເຫັນໃສ່ເກີບຈັກຄົນ? ໃສ່ ໃສ່ຢູ່. ພະດຽວໃສ່ແລ້ວ ພະດຽວແກ້ເຫັນຫ່າງ. ມັນບໍ່ລື່ນບໍ່ເນາະ? ຊິເປີດພະດຽວເຫັນຫ່າງ. ຊື້ເກີບ ເກີບກໍຊື້ມາໃຫ້ໃສ່ເບິດທຸກຄົນແຫຼະ. ໃສ່ມາທຸກຄົນແລ້ວ. ສ່ວນຫຼາຍເພິ່ນບໍ່ຄ່ອຍອັນວ່າໃສ່ເກີບເນາະ. ໂດຍ. ບໍ່ຄ່ອຍລື່ນ. ພະດຽວຖອດແລ້ວກໍຖອດເຫັນຫ່າງ. ຖ້າເຂົ້າປ່າເຂົ້າດົງໝົດແລ້ວ ເພິ່ນຈັ່ງໃສ່ເນາະ. ໂດຍ. ພະດຽວເຫັນຫ່າງຢູ່ລູກ. ເຫັນຫ່າງຢູ່. ໂດຍ. ຢູ່ໃສນະ? ອັນນີ້ ຄືດຽວຫ່າງນະ. ເຫັນນຳເດັກນ້ອຍຂີ້ດື້. ຫ່າງຢູ່ ປອກໆແປກໆເຂົາຫະ. ພໍໄດ້ນຳ. ໂດຍ. ຮ້ອນເນາະພີ່ນ້ອງ. ວ່າໄດ້ພານຂຸດສວນຜັກ ຢູ່ເພິ່ນຫາມເຂົ້າປູກຂຶ້ນເລົ້າ ໄກ່ເຈາະຫຼາຍແຫຼະ ຫາມຂຶ້ນເລົ້າໄດ້ແມ່ວ່າ ຫາມຂຶ້ນໂລດລູກເອີຍວ່າ. ດຽວຫາມຂຶ້ນ. ນັ້ນແຫຼະ. ພາກັນໄດ້ຫຍັງກິນເຂົ້າເຊົ້າ? ຮະ? ໄຂ່. ໄດ້ໄຂ່. ໂອ້ຍ ໄປເພິ່ນນະ ໄດ້ແຕ່ໄຂ່ແທ້. ໂດຍ. ຫອຍເດືອເດ້ຊະ. ບໍ່ໄດ້. ໄປປະຫາ. ໂອ້ຍ. ຢ່າດຶງມັນ ຢ່າໂປດ. ຢູ່ແຖວປະຊາຫັ້ນຫຼາຍ ທຳບໍ່ຍາກ. ມັນບໍ່ແພ້ຄົນ ລູກກໍຈະກ່າວໃຫ້ພໍໄດ້ກິນ. ອໍ ມື້ນີ້ບໍ່ເສຍໄດ້ເຊົ້າມາບຸກ ໄດ້ແລ້ວນີ້ ຫາແນວໃໝ່ເຮັດແລ້ວ ບໍ່ໃຫ້ຢູ່ຊື່ໆເນາະ. ເຮັດບາດ ໃຫ້ຜັກໃນຫຍ້າກໍມີ ບາດນີ້. ອັນນີ້ບົວ. ໂດຍ. ບົວຫົດຜັກເນາະ. ມື້ນັ້ນເຫັນນ້ອງອັນ ນ້ອງອີເພິ່ນອາບນ້ຳມື້ນັ້ນເນາະ. ປາໂທ້ ໄປອາບນ້ຳເກັ່ງນຳນີ້. ຫື? ອາບເກັ່ງໝົດບໍ່? ອາບເກັ່ງ ທຸກຄົນບໍ່? ອາບເກັ່ງຄູ່ແຂງຄົນຈ້ະ. ເວົ້ານຳເພິ່ນລູກ. ເອົາດອກ ນ້ອງເພິ່ນນະໄປບຸ້ຍບ້າຍຢູ່. ອາດຈະບໍ່ຄ່ອຍມີປານໃດ ພີ່ນ້ອງເນາະ. ເພິ່ນເອົານ້ຳຜັກບົວ ຊື້ໃຫ້ຜັກມາເປັນ ແລ້ວກໍພາແມ່ແກະກາງຄືນ. ເວລາຊິປູກ ແຕ່ ບ່າວຕ້າເນາະ ບໍ່ຢາກປູກດອກ ຢູ່ເຮືອນມາກິນຢູ່ພີ້ແຫຼະ. ປູກໃຫ້ມັນເປັນໝາກເດີ ດຽວຊິມາອັນ ໂດຍ ເອົາມາກິນນຳ. ໂອ້ຍ ເຈົ້າແຕງເນາະ. ເບິ່ງ ມັນຫຼາຍໃນອີ່ຫຼີໃດ໋ ຈັກແມ່ນໃນຫຍັງໃນຢາບໍ່ ໃສຄືບໍ່ເຫັນຮູບມັນ. ນີ້ເຈົ້າປີ້ນຜິດ ປີ້ນມາທາງນີ້ກໍຄືເກົ່າເນາະ. ອໍ ເຂືອກໍຈັກຊິວ່າ ຈັກບໍ່ເຂືອເນາະ. ເຂືອ ມະເຂືອສັ້ນເຂືອຍາວ. ປູກເທື່ອລະຊອງ ແຕ່ລະຢ່າງ. ໂດຍ. ຜັກ ອັນນີ້ຜັກສະຫຼັດ ອັນນັ້ນນີ້ ຜັກສະຫຼັດອີ່ຫຍັງກໍເອີ້ນນະ ຊອງບໍ່? ຜັກສະຫຼັດກອບເນາະ. ມະອຶອັນນີ້ ທອງຫັ້ນນະ. ຫຼາຍໆ ພີ່ນ້ອງເອີຍ ນີ້. ແບບເໝົາແລ້ວນະເນາະ ເໝົາຕະກ້າເພິ່ນແລ້ວນະ. ຜັກອັນ ຜັກຫອມຕົວນີ້ ຜັກແຕງ ນີ້ກໍໝາກແຕງ ອັນນີ້ກໍ ແຕງຈິງຕົວນີ້. ແຕງຈິງ ໂອ້ຍ ແລງຄັກອີ່ຫຼີເນາະ. ປູກໄດ້ໄປເດີ ໂດຍ ຜູ້ໃດໃຫ້ໜຸ່ມໃຫ້ນາເພິ່ນກໍໄດ້. ໂດຍ. ຂຸດຂຸມ ປູກບາດນີ້. ໂດຍ. ຕື່ນແຕ່ລະມື້ສູບແຫຼະ ສູບນ້ຳ ໂດຍ ໃສ່ກະຖາງຫິ້ວໄປຫິ້ວມາ ໂອ້ຍ ຄົນລະຫາບ ຄົນລະຫາບນີ້. ມີຄູ່ກັນຢູ່ບໍ່ເຮີ້ຍ ຄູ່? ມີຄົບ ມີຄົບເບິດເລີຍ. ໂອ້ຍ ນີ້ ໝາກຕຸ່ມໝາກແຕງກໍມີນີ້. ເພິ່ນເມືອຮອດແລ້ວກໍມື້ໜ້າກໍພາແມ່ແກະ ແລ້ວກໍແຊ່ ພາແມ່ປູກ ແມ່ຂຸດຂະໜານນັ້ນແຫຼະ ພາດຽວປູກ. ແຊ່ໄວ້ສາກ່ອນໃຫ້ມັນຕື່ນ. ແຊ່ໃນບໍ່? ແຊ່ຜັກບົວໄປປູກແຫຼະ ພາດຽວປູກແຫຼະ. ຜັກ ໝາກຖົ່ວ ພີ່ນ້ອງເນາະ. ແຕ່ລະຊອງມັນຊອງລະໜ້ອຍລະໜ້ອຍດອກ ແຕ່ໂອ້ ຂອງເກດດີແລ້ວເດ້. ໂອ້ຍ. ນີ້ກໍໝາກສາລີຕົວນີ້ ໝາກສາລີ ໝາກເຂືອ ໝາກເຂືອຂາວຕົວນີ້. ນີ້ພີ່ນ້ອງເອີຍເນາະ. ໂອ້ຍ ນັ້ນແຫຼະ ຫາບລາວຂຶ້ນ ເພິ່ນວ່າຊິປູກ. ລາວຫາບເດີເຈົ້າເດີ. ໃສ່ໄວ້. ໂອ້ຍ. ຫຼາຍຊອງຢູ່ໄດ໋ພີ່ນ້ອງເອີຍເນາະ. ມື້ນັ້ນບໍ່ໄດ້ຊື້ເສື້ອມາໃຫ້ອັນຜູ້ໜຶ່ງເນາະ ເອີຍ ທີ່ວ່າມັນຍັງບໍ່ຄູ່ກັນນະນະ. ໂຕ ແຕ່ວ່ານ້ອງເພິ່ນບໍ່ມັກໃສ່ເສື້ອແຂນຍາວຈັກດອກເນາະ. ຜູ້ນີ້ບໍ່ ຜູ້ນີ້ບໍ່? ເອີ ຜູ້ນີ້ເດ້. ເອີ ນີ້ ລອງໃສ່ເບິ່ງດູ ພໍດີຢູ່ບໍ່? ເບິ່ງແມ່ໃສ່ໃຫ້ເບິ່ງ. ຢືນ ຢືນ ຢືນລູກ ຢືນເບິ່ງ ຢືນແມ່ໃສ່ໃຫ້ເບິ່ງ. ອັນນີ້ບໍ່ ຊື້ຕົວມາຕົວໃຫຍ່ກໍບໍ່ຍາກດອກ ພວກແນວເພິ່ນ ພວກແນວ ເບິ່ງ ຢືນໃສ່ດູລູກ. ໃສ່ເສື້ອແລ້ວສົ່ງນະ. ໂດຍ ເບິ່ງ ພໍດີດອກກັບເພິ່ນ ຈັ່ງສະບາຍ. ນຸ່ງນີ້ເບິ່ງ ວ່າລາວຍັງບໍ່ຢາກໃສ່ບໍ່ຈັກ. ຢືນ ຢືນ. ແຕ່ລອງຢູ່ຫາ ຊິພໍດີຢູ່ບໍ່? ຊອດຂະຫຍັບໄວ້. ຊື້ມາເພີ່ມອີກສອງຊຸດນີ້ເນາະ. ຜູ້ນີ້ບໍ່? ຜູ້ນີ້ມື້ນັ້ນເນາະ. ເອີ ໂດຍ ຜູ້ນີ້ບໍ່? ລືມແລ້ວ. ເອີ ເບີຫຍັງກໍເບິ່ງ. ໂອ້ຍ ອຸ່ນແລ້ວແຫຼະບາດນີ້. ອາກາດໜາວຢູ່ຍາມນີ້ກະເບີ 5 ຄືກັນເນາະ. ເອີ ລົມ ເລີ່ມລົມມາອີກແລ້ວໄດ໋ນີ້. ເລີ່ມລົມອີກແລ້ວ. ໃສ່ເບິ່ງນີ້ ໃສ່ເບິ່ງຢູ່. ໃສ່ປ້າລຸງເພິ່ນເບິ່ງຢູ່. ໃສ່ເພິ່ນເບິ່ງລູກ. ໃສ່ເສື້ອຜ້າງາມເດີນີ້. ໃສ່ເລີຍ ຊ້ອນເລີຍ. ເອີ ຕຶກ ເອີ ເພາະວ່ານ້ອງໆເພິ່ນສອງຄົນນີ້ຍັງບໍ່ທັນໄດ້ເດ້ມື້ນັ້ນນະ. ໂອ້ ກະຫັ້ນໄດ້ເບິດແລ້ວ. ເອີ ນີ້ນ້ອງເພິ່ນກໍໃສ່ຢູ່ນະ. ເບິ່ງໃຫ້ໃສ່ໃຫ້ຕົວນີ້ເບິ່ງດູ. ເອີ ໂຕໜີບໃນເລີຍບໍ່ຫຳ? ໂອ້ຍ ຄັກອີ່ຫຼີອັນນີ້ເນາະ. ໂອ້ ໜີບໃນເລີຍ. ເອີ ເຈັດ ເອີ ເສື້ອນີ້ ເພິ່ນແຮ່ງວ່າຊື້ ແຕ່ເພິ່ນຊື້ມາໃຫ້ແຕ່ມື້ນັ້ນຫັ້ນ ເຈັນກອມນອນນຳ ຢ້ານບໍ່ເອົາ. ສົມໃສ່ຢູ່ ເຈັນກອມນອນ. ໃສ່ ໃສ່ ໃສ່ຢູ່. ໂອເຄ ໃສ່ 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 ໃສ່. ຮະ ສອງໂຕ. ລົມຢູ່ບໍ່? ບໍ່ລົມໃຊ່ ບໍ່ໃຊ່ກັນນີ້ບໍ່? ລົມ ພາໄປຊື້ນີ້. ເອີ ລົມຢູ່ເນາະ. ເອົາຜ້າໃສ່ວອມແມ່ນລູກ. ເອີ ຜ້າໃສ່ວອມ. ຢ້ານວ່າບໍ່ກ້າໄປຊິ. ເອີ ພໍດີຢູ່ຫັ້ນນະ. ເອີ ຍັງຊຸດໜຶ່ງບາດນີ້ ຊຸດໜຶ່ງນີ້ ໄປກໍໄປແຕ່ ໃຫ້ຜູ້ນີ້ນີ້ ຄືຊິພໍດີຢູ່. ປ້າ ຫຼໍ່ແທ້ບາດນີ້. ໂອ້ ຄັກ. ໂອ້ ຫຼໍ່ເນາະ. ເອີ ເອົາເກີບນີ້ ເກີບນີ້ ອ້າຍລະ ນີ້ເກີບ. ໂອ້ ງາມໆ ໄດ້ໃສ່ເກີບງາມອີກເນາະ. ສົບເບິ່ງ ສົບເບິ່ງ ບໍ່ພໍດີ. ສົບເບິ່ງດູລູກ. ເອີ ໃສ່ເບິ່ງ ໃສ່ເບິ່ງ. ເອີ ຄູ່ກັນແລ້ວບາດເນາະ. ຄູ່ກັນແລ້ວບາດນີ້ ມື້ນັ້ນຍັງໄດ້ບໍ່ຄົບເດ້. ມື້ນັ້ນຍາກ ໃສ່ເບິ່ງດູ ໃສ່ປ້າລຸງເບິ່ງດູ. ໃສ່ໄດ້ຄູ່ຄົນແລ້ວບາດນີ້. ເອົາຢືນໃສ່ແມ່ລູກຫຼ້າ ແມ່ຢືນໃສ່ ຢືນໃສ່. ວ້າຍ ຄັກປານຫຍັງ ຢືນເບິ່ງດູລູກ ພໍດີເນາະ ຢືນ ຢືນ ຢືນມາ ຢືນ ຢືນລູກ ເດ້ ພໍດີແຫຼະລູກ ຍັງເສື້ອຄືເປັນຈັ່ງຊັ້ນລະ ເພິ່ນຍັງບໍ່ໄດ້ດຶງລົງ ເສື້ອໂຕນີ້ລາມໂພດ ດີແລ້ວ ງາມເລີຍເດ້ບາດນີ້ເນາະ ເຈົ້າສົ້ງຂາຍາວໄດ້ແລ້ວ ໂດຍ ໄດ້ແລ້ວ ຍາມຂຶ້ນກົບຂາມຂາຍັງບໍ່ລາຍ ມື້ນັ້ນນະໄດ້ຜູ້ລະຊຸດ ມື້ນັ້ນວ່າແສນຊື້ມາໃຫ້ ມື້ນັ້ນນະຍັງໄດ້ສອງຄົນນີ້ ຍັງບໍ່ທັນໄດ້ຄົບຊີ້ນະ ຫຼາຍຄົນເນາະ ເຂົາຈັກຊິ ຈັກເລືອກໃຜແດ່ບາດນີ້ ດຽວຈຳຊື່ກັນນະ ເຈົ້າລຸດລາຍໄຂ່ເປັດໄຂ່ໄກ່ ຫຼານກໍສີ່ຄົນ ບໍ່ສີ່ຄົນໄດ້ຫົວຮຽງຫົວ ພວກນີ້ກັບຜູ້ນີ້ ບັດຜູ້ນີ້ກັບຜູ້ນີ້ ເອົາຜູ້ນີ້ມາລ້ຽງ ຜູ້ນີ້ລ້ຽງໂຕນີ້ຕໍ່ ແມ່ອອກແຕ່ຟືນແຕ່ໄຟມາກໍຖິ້ມປະໄວ້ນຳຮົ່ມໄມ້ຮົ່ມຕອກ ແມ່ບໍ່ໄດ້ວົນວາຍ ແມ່ຄິດສົງສານວ່າຫຼານນີ້ຊິໃຫຍ່ຢູ່ບໍ່ ພໍເຖົ້າ ແຕ່ກີ້ມັນບໍ່ເປັນຮອດຍ່າງ ບໍ່ເປັນຮອດຄານ ມາແລ້ວແມ່ເອົາໜີບໃສ່ແຂ້ງໄວ້ ພໍເຖົ້າລຸກມາເມື່ອເຊົ້າ ນ້ຳໝໍ້ໜຶ່ງມາຮີດນຳຂະໜອງຂະແໜງ ເລີຍ ພໍເຖົ້າແມ່ເຖົ້າລ້ຽງເອົາ ກິນນົມແມ່ເອງ ດີແຕ່ເຈົ້າ ແມ່ບໍ່ໄດ້ເຊື່ອເລີຍ ໂດຍ ຈັ່ງຊັ້ນ ໂອ້ຍ ບໍ່ແຮງ ລ້ຽງຜູ້ຫຼ້າຫັ້ນ ລ້ຽງລະຜູ້ນີ້ມາລ້ຽງຫຼານຕໍ່ ລ້ຽງຜູ້ນີ້ນີ້ມາລ້ຽງຜູ້ນີ້ ເລີຍອອກຕໍ່ໆກັນ ໂດຍ ຢ້ານ ໂອ້ຍ ປີລະລູກ ປີລະລູກ ຮະ ລະຫົວ ແມ່ເພິ່ນຈັກຄົນຄະ ລູກເຈົ້າເອງຈັກຄົນ? ສອງ ສອງຄົນ ຜູ້ນີ້ເດ້ ຫຼານຜູ້ນີ້ເນາະ ສີ່ຄົນນີ້ ຫຼານສີ່ຜູ້ ຢ້ານວ່າລູກແມ່ບໍ່ໄດ້ຫົກຊະດອກ ນີ້ຫຼານ ນີ້ກໍຫຼານ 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 ໂດຍ ຜູ້ຍິງສອງ ແມ່ເຖົ້ານີ້ແຫຼະລ້ຽງ ແມ່ເຂົາບໍ່ໄດ້ຊ່ອນຳ ບໍ່ໄດ້ວົນວາຍ ມີແຕ່ແມ່ເຖົ້າ ໄດ້ກິນກໍນຳແມ່ເຖົ້າ ບໍ່ໄດ້ກິນກໍຢູ່ນຳແມ່ເຖົ້າ ແມ່ເຂົາ ເຂົາບໍ່ເຄີຍ ແຕ່ແມ່ມາແຕ່ຫັ້ນແຕ່ນີ້ວ່າເຂົາຊິແລ່ນລັດ ບໍ່ເຄີຍໄດ໋ ຄັນວ່າແມ່ໃຫຍ່ມາແລ້ວ ໂອ້ຍ ແລ່ນຫົວຄວ່ຳນ້ຳຂວິດ ແມ່ເຮົາມາແລ້ວ ແມ່ເຮົາມາແລ້ວ ລືມເນາະ ເຂົາລືມແລ້ວ ລືມຢູ່ນຳແມ່ຕູ້ແມ່ໃຫຍ່ ໂດຍ ເອົາ ພີ່ນ້ອງເອີຍ ມີແຕ່ເຮົາກໍມອບເຄື່ອງມອບຂອງໃຫ້ທາງແມ່ເພິ່ນເປັນທີ່ຮຽບຮ້ອຍແລ້ວເນາະ ມີທັງຕຽງສອງໜ່ວຍ ແລ້ວກໍໃນຜັກບົວ ແລ້ວກໍມີເບິ່ງ ສຽດຕຳກໍເອົານັ້ນແຫຼະມາປູກ່ອນ ມາສາດ ໂດຍ ປູ ແຕ່ມັນຍາກ ນັ່ງໄປນັ່ງມາ ດຽວມັນ ກໍ ກິນນ້ຳກໍກ້ຽງແລ້ວລູກເອີຍ. ກໍເງິນເດືອນຊື້ເຄື່ອງ ພີ່ນ້ອງເອີຍເນາະ ແລ້ວກໍມີເງິນເດືອນຊື້ເຄື່ອງ ໜຶ່ງ ບໍ່ແມ່ນໄກ່ຂຶ້ນຕອດເຂົ້າ ສາມ ເຈົ້ານະບໍ່ເຖິກ 350,000 60 70 80 380,000 ເນາະ ເງິນທີ່ເຫຼືອຊື້ເຄື່ອງ ກໍຊິມອບໃຫ້ທາງອັນແມ່ເພິ່ນເກັບໄວ້ເລີຍເນາະ ໄວ້ໃຊ້ຈ່າຍໃນຄອບຄົວນັ້ນເດີແມ່ເດີ ໂດຍ ໃຫ້ຖົງໃຫ້ໄຖ່ໄວ້ ພີ່ນ້ອງເອີຍ ໂດຍ 380,000 ເນາະ ເປັນເງິນຂອງທາງອັນແມ່ຍາຍຕາເດີແມ່ເດີ ໂດຍ ຜູ້ທີ່ວ່າບ່າວແສນຊື້ເຄື່ອງມາໃຫ້ຮອບກ່ອນນັ້ນແຫຼະ ພີ່ນ້ອງເອີຍເນາະ ທັງເສື້ອຜ້າໜ້າແພ ຄຸມຢູ່ຄຸມກິນຮອບກ່ອນຫັ້ນເນາະ ແລ້ວກະຕໍ່ມາກະເປັນເຂົ້າເປັນນ້ຳ ຮອບທີສາມມາກະເປັນຕຽງເປັນຫຍັງນີ້ແຫຼະ ພີ່ນ້ອງເອີຍ ເອົາເດີແມ່ເດີເນາະ ໂດຍ ເປັນເງິນຂອງທາງແມ່ຍາຍຕາເນາະ ໂດຍ ມີແຕ່ຂອບຄຸນຂອບຄຸນທາງແມ່ເພິ່ນແດ່ເນາະ ໂດຍ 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 ເດີມຈັກນີ້ເນາະ ໂອ້ຍ ຍັງບໍ່ພຽງລູກເອີຍ ວ່າແລ້ວນີ້ເນາະ ຢືນເອົາກໍໄດ້ເນາະ ໃຈອັນທາງແມ່ເພິ່ນ ໂດຍ ໂດຍ ໃຫ້ແມ່ນີ້ຢູ່ດີມີແຮງແຫຼະແມ່ເອີຍ ບໍ່ໃຫ້ເຈັບບໍ່ໃຫ້ໄຂ້ແຫຼະແມ່ເອີຍ ໂດຍ ໃຫ້ແມ່ໝັ້ນແມ່ຍືນນີ້ແຫຼ້ວ ໃຫ້ແມ່ຮັ່ງແມ່ມີເດີແມ່ເດີ ສາທຸ ໂດຍ ເອົາ ໄດ້ໝ່ອງນັ່ງແລ້ວບາດນີ້ເນາະ ໂດຍ ມານັ່ງເຕັມເວດ ແມ່ນ ໂດຍ ຜູ້ບ່າວແກ້ວລາວກຳລັງຊິເຮັດໝ່ອງນັ່ງລາວກັນນະ ກໍພໍດີແລ້ວເນາະ ວາດນີ້ພານ້ອງມາເຮັດນຳມັນ ຊາວຊື່ ກາງຄືນກໍນອນຫັ້ນອຸ່ນຊຸຍແລ້ວ ເອົາເຟືອງຂຶ້ນປາດ ຄືນນີ້ຊຸມອ້າຍເພິ່ນເມືອລັກທ້າຍ ເຂົາກໍເອັກນຳຂີ້ຕະໄພ ໝົກໃນໝາກຂາມເນາະ ໝາກຂາມ ມື້ແລງນີ້ນ້ອງອີເພິ່ນລອງຫົດເບິ່ງເດີນ້ອງອີ ໂດຍຈ້ະ ຍາກ ບ່າວແກ້ວລາວຖະໜັດເລື່ອງປູກຜັກນີ້ ດຽວລາວມາສອນຕອນເຊົ້ານີ້ ໂອ້ຍ ເລື່ອງປູກຜັກນີ້ ເຂົາປູກບັກແຕງ ໂດຍ ປູກໄວ້ ດຽວວ່າແຊນຊິມາຈອບເບິ່ງ ໂດຍ ພໍໄດ້ເມືອກິນ ໂດຍຈ້ະ ບ່າວມາດຸກໍໄດ້ຢູ່ດອກ ໝາກ ໝາກອັນຜັກກະເດົາຍາວ ບໍ່ໄດ້ປູກຢູ່ໄຮ່ນຸ່ມໄຮ່ນາເພິ່ນກໍໄດ້ເນາະ. ໂດຍ ຜັກກະເດົາເລີ່ມປົ່ງແລ້ວມື້ນີ້ເນາະ. ອັນໃດແນວໃດທີ່ວ່າປູກໄຮ່ນາໄດ້ກໍປູກກັນນະ. ເດືອນຊິມານີ້ພໍດີຜັກກະເດົາ ພໍດີງາມ ໝາກຖົ່ວເຮ ປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ ໃຫຍ່ກິນ. ປູກກໍບາດ ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ຖືວ່າທາງບ່າວແສນໄດ້ມອບເນາະ ເຄື່ອງມອບຂອງໃຫ້ທາງ 12 ນ້ອງອີເປັນທີ່ຮຽບຮ້ອຍແລ້ວເນາະ ກະໃຫ້ເພິ່ນພໍໄດ້ນັ່ງພີ່ນ້ອງເອີຍເນາະ ຕຽງສອງອັນ ແລ້ວກະກັບມີໃນຜັກໃນຫຍັງນຳແດ່ ຫຼາຍພໍສົມຄວນຢູ່ເນາະ ຫຼາຍໃນຜັກຢູ່ ໄວ້ໃຫ້ເພິ່ນປູກເພິ່ນຝັງຫັ້ນແຫຼະພີ່ນ້ອງເອີຍ. ດຽວຈັ່ງມາອັບເດດເບິ່ງວ່າໄດ້ເນາະ ວ່າເພິ່ນຊິປູກແບບໃດ ແລ້ວກະຊື້ຜັກບົວຜັກຫຍັງມາໃຫ້ເພິ່ນນຳແດ່ເນາະ ພໍໄດ້ເປັນຜັກເປັນຫຍ້າ ປູກໄວ້ຢູ່ໄວ້ກິນເຮົາເອງຫັ້ນແຫຼະພີ່ນ້ອງເອີຍ. ມັນເຫຼືອກະໄວ້ຂາຍເນາະ. ໂອ້ຍເນາະ ເອົາ ຈັ່ງໃດກະຂໍຕົວລ່ຳລາໄປກ່ອນເນາະ ຜິດພາດປະການໃດກະຂໍໂທດຂໍອະໄພ ຂອບບຸນຂອບຄຸນທາງແມ່ຍາຍຕາຫຼາຍໆເດີແມ່ເດີເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີພີ່ນ້ອງເອີຍ.